ສາມອ້າຍນ້ອງ. ໂອ້ ໄດ້ ຕອນນີ້ເຮົາສອງຄົນກໍບໍ່ຮູ້ວ່າຊິເດີນທາງຖືກ ຫຼືວ່າຊິເດີນທາງຜິດ ກໍຍັງບໍ່ຮູ້ທຸກຄົນ. ເຈີງູ ນີ້ງູ ງູ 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 ນີ້ເຈີງູ. ກາບທັກທາຍສະບາຍດີຍາມກາງຄ່ຳກາງຄືນທຸກຄົນ. ແທ້ຈິງກະບໍ່ໄດ້ຕັ້ງໃຈວ່າຊິຖ່າຍຄລິບໃດ ແຕ່ວ່າຕອນນີ້ກະຝົນຕົກພີ່ນ້ອງ. ສ່ວນທີ່ພັກຂອງບ່າວຄຸຍ ຫຼືວ່າບ່າວຄິດນີ້ບໍ່ມີຫຼັງຄາໃດ ບໍ່ມີຫຼັງຄາ ແລ້ວຝົນຕົກຕອນກາງຄືນນີ້ຊິເຮັດແນວໃດ? ອາໂກຍ ໂອ້ ນີ້ທຸກຄົນ ເອົາ ເຮົາກໍຈະເອົາໄວ້ຂອງທີ່ສຳຄັນເນາະ ຂອງ ຫຼືວ່າເຄື່ອງທີ່ສຳຄັນກໍມາໄວ້ຢູ່ນີ້ ເພາະວ່າເຮົາມີແພຢາງນີ້ທຸກຄົນ. ແລະຕອນນີ້ເຮົາກໍຈະໄປຫາກິນທຸກຄົນ ໃຫ້ມັນໄດ້ອາຫານເນາະ ຖືວ່າໃຫ້ມັນໄດ້ອາຫານ ຫຼືວ່າໃຫ້ ຖ້າມີຂຽດກໍໃຫ້ມັນໄດ້ຂຽດ ເອົາກັບມາເຮືອນກັບມາບ້ານທຸກຄົນ ຫຼືວ່າເຮົາໄດ້ກິນມື້ອື່ນເນາະ. ຕອນນີ້ກໍໄປຫາ ໄປເຍືອງຂຽດກ່ອນທຸກຄົນເນາະ ໄປຫາອາຫານ. ຝາກທຸກຄົນຊ່ວຍເປັນກຳລັງໃຈ ຕອນນີ້ກໍຝົນຕົກແດ່. ເອົາ ໄປ ໄປ ບ່າວຄິດ. ໂອເຄທຸກຄົນ ຕອນນີ້ກໍຈະໄປຫາກິນໄດ໋ ນີ້ ໄປເຍືອງຂຽດແຖວນີ້ແຫຼະ. ໄປ ບ່າວຄິດ. ມັນບໍ່ໄດ້ຫຍັງເລີຍທຸກຄົນເນາະ. ໂອ້ໂຫ ຕອນນີ້ຝົນກໍຕົກ ເຍືອງຂຽດກໍບໍ່ໄດ້ທຸກຄົນ ເພາະວ່າຝົນຕົກນີ້ຂຽດມັນບໍ່ອອກຄືກັນເນາະ. ຖ້າວ່າຝົນເຊົາຕົກນີ້ມັນຊິອອກຢູ່ ແຕ່ວ່າຕອນນີ້ຝົນຍັງຕົກຢູ່ ກໍເລີຍເຍືອງຂຽດກໍບໍ່ໄດ້ທຸກຄົນ. ກໍບໍ່ຮູ້ຊິເອົາຈັ່ງໃດໄດ໋ບາດນີ້ນະ. ຂຽດກໍບໍ່ມີ ບໍ່ມີ ຫຼືວ່າຊິກັບບໍ່ເນາະ. ຂຽດກໍບໍ່ມີ ເພາະວ່າຝົນຕົກ. ຈຳເປັນແລ້ວ ຝົນຕົກ. ໂອ້ ຈຳເປັນຈະກັບ ທີ່ພັກ. ງູ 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 ງູຫວາ? ໂອ້ ງູ ງູຫຼາຍໄດ໋ ຝົນຕົກນີ້ພີ່ນ້ອງ ງູຫຼາຍ ຍອມຮັບເລີຍ. ເອົາແນວໃດລະເຮົາບາດນີ້? ໂອ້ໂຫ ຫຼືວ່າເຮົາກັບໄປຫາຖ້ຳເຮົານີ້ບໍ່? ມື້ອື່ນບໍ່ກັບ? ເອີ ມື້ອື່ນກັບ ກັບບ້ານນີ້ມື້ອື່ນ. ຕອນນີ້ຖ້າວ່າກັບກໍຄືກັບອອກຈາກປ່າໂຕນີ້ ແລ້ວກະກັບໄປຫາຖ້ຳເຮົາ. ເຈີງູ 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 ນີ້ງູ ງູ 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 ນີ້ເຈີງູ ເຈີງູ ງູ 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 ເອີ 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 ງູ ອາຢາ ຢູ່ໃສວະ? ໂອ້ ງູຫຼາຍອີ່ຫຼີ ຝົນຕົກນີ້ນະ. ງູຫຼາຍ ເຍືອງຂຽດກໍບໍ່ໄດ້ຈັກໂຕເລີຍ. ບໍ່ໄດ້ ຝົນຕົກບໍ່ໄດ້. ໂອເຄພີ່ນ້ອງ ຄືຕອນນີ້ເຮົາກັບບ່າວຄິດກໍຕ້ອງໄດ້ອອກຈາກປ່າໂຕນີ້ແລ້ວ ເພາະວ່າມັນມີບັນຫາທຸກຄົນ. ບັນຫາຫຍັງກໍຄືຝົນຕົກນີ້ແຫຼະ ເພາະວ່າທີ່ພັກເຮົາກັບບ່າວຄິດນີ້ບໍ່ມີຫຼັງຄາເນາະ ກໍຄິດວ່າຝົນບໍ່ຕົກນະ ກໍເລີຍເຮົາບໍ່ເຮັດຫຼັງຄາ. ອັນນີ້ບໍ່ຮູ້ວ່າຝົນຊິຕົກຍາມກາງຄືນເນາະ. ບາດນີ້ຝົນຕົກແລ້ວກໍຄືວ່າແລ້ວເລີຍ ເກມເລີຍແຫຼະ ເຮົາຕ້ອງໄດ້ອອກຈາກປ່າໂຕນີ້. ໂອ້ ຝົນຕົກຍາມກາງຄືນອີກ. ເຈີແລ້ວ ເຈີຂຽດທຸກຄົນ. ຢູ່ໃສວະ? ໂອ້ ບໍ່ໄດ້. ຕາຍເດ້. ໂອ້ຍ ອັນນີ້ເຮົາມາເຈີກິ້ງກືເນາະ ນີ້ ໂອ້ໂຫ ເບິ່ງ ກິ້ງກື ນີ້ ເວລາທີ່ອີ່ຫຍັງໄປໂດນຕົວມັນນີ້ ມັນຈະບໍ່ຕີງເລີຍທຸກຄົນນີ້. ວ້າວ ປະມານນີ້ແຫຼະ. ເອົາ ມັນມີສອງຊະນິດ ມັນມີຢູ່ກິ້ງກືຊະນິດໜຶ່ງທີ່ເວລາຖືກຕົວມັນນີ້ ມັນຈະບໍ່ໄປເນາະ ມັນຈະບໍ່ຕີງເລີຍ. ແຕ່ວ່າຊະນິດນີ້ເວລາເຮົາຖືກຕົວມັນນີ້ ມັນຍັງໄປເສີຍຢູ່. ໂອ້ ເຈີແລ້ວ. ສາມອ້າຍນ້ອງ ໂອ້ ໄດ້ສອງໂຕເລີຍ. ແຮ ໂອ້ ໝານໆ ທຸກຄົນ ໄດ້ສອງໂຕເລີຍ. ນີ້ ບ່າວຄິດເຂົາໄດ້ສອງໂຕໄດ໋ເນາະ. ໂອ້ຍ ເອົາພີ່ນ້ອງ ມື້ນີ້ກໍຖືວ່າຕ້ອງໄດ້ອອກຈາກປ່າແຫ່ງນີ້ແລ້ວເນາະ ເນື່ອງຈາກວ່າມີບັນຫາຝົນຕົກ. ໂອເຄພີ່ນ້ອງ ຕອນນີ້ເຮົາສອງຄົນກໍຕ້ອງໄດ້ອອກຈາກປ່າແຫ່ງນີ້ ຫຼືວ່າທີ່ພັກທີ່ເຮົາສ້າງໄວ້ກໍຕ້ອງໄດ້ອຳລາຈາກໄປເນາະ. ເພາະວ່າຝົນຕົກທຸກຄົນ ດັ່ງນັ້ນເມື່ອຝົນຕົກແລ້ວແຫຼະ ເຮົາຕ້ອງໄດ້ເດີນທາງອອກໃນຍາມກາງຄືນເລີຍທຸກຄົນ. ວ່າເປັນຈັ່ງໃດກໍຝາກທຸກຄົນຊ່ວຍເປັນກຳລັງໃຈ ແລະ ຕິດຕາມໄປນຳກັນ. ຕອນນີ້ເຮົາຈະໄປຫາຖ້ຳທີ່ເຮົານອນເມື່ອຄືນນີ້ນະທຸກຄົນ. ມັນຕ້ອງໄດ້ໄປຫາບ່ອນເກົ່າແລ້ວເນາະ ວ່າຊິນອນບ່ອນໃໝ່ຢູ່ນີ້ຄັກໆ. ເຮັດທີ່ພັກແລ້ວເປັນທີ່ລຽບຮ້ອຍ ແລ້ວກະວ່າຊິໄປຫາກິນ ຫາກິນກະບໍ່ຄ່ອຍມີເນາະ ຂຽດ ເພາະວ່າຝົນຕົກທຸກຄົນ. ແລ້ວກະເຮົາວ່າຊິອອກໄປຈາກປ່າແຫ່ງນີ້ ແລະ ໄປຫາອັນນ່າ ຖ້ຳທີ່ເຮົານອນເມື່ອຄືນນີ້ເນາະ ໄປພັກຢູ່ທີ່ນັ້ນເນາະ. ເອົາ ຝາກທຸກຄົນຊ່ວຍເປັນກຳລັງໃຈ ຕິດຕາມໄປນຳກັນ ໄປ. ເອົາ ທຸກຄົນ ກໍຖືວ່າເຮົາຕ້ອງໄດ້ອອກເນາະ ແລະກະຖ້າມື້ໃດວ່າງ ແລະກະເຮົາຈະໄປພັກຢູ່ນີ້ເນາະ. ຊຶ່ງສະຖານທີ່ແຫ່ງນີ້ກໍເປັນສະຖານທີ່ທີ່ດີທີ່ສຸດເນາະ ເຮົາເຮັດນີ້ກໍສະອາດອີ່ຫຼີ. ໄຟຂອງເຮົາກໍຍັງບໍ່ດັບຢູ່ເນາະ ຍັງບໍ່ໄດ້ດັບ ແຕ່ວ່າຝົນຕົກເນາະ. ຖ້າວ່າຍາມກາງຄືນ ຫຼືວ່າຍາມດຶກນີ້ກະໜາວທຸກຄົນ ປຽກເນາະ ເພາະວ່າບໍ່ມີຫຼັງຄາ. ເອົາ ເຮົາຕ້ອງໄດ້ເດີນທາງອອກຈາກປ່າແຫ່ງນີ້ກ່ອນ ໄປ. ໂອ້ຍເນາະ ຕອນນີ້ຖືວ່າບັນຍາກາດກະຝົນຕົກ ໜາວອີ່ຫຼີ. ເດີນທາງຍາມກາງຄືນໄດ໋ທຸກຄົນເອີຍ. ຕົ້ນໄມ້ກໍຖືວ່າປຽກໝົດແລ້ວເນາະ. ອອກຍາມກາງຄືນນີ້ມັນບໍ່ຢາກຈື່ທາງປານໃດເດ້. ອາຍາ ແມ່ນບໍ່ ທາງນີ້ບໍ່? ໂອ້ ບໍ່ຢາກຈື່ທາງແລ້ວທຸກຄົນເອີຍ ນີ້. ເດີນທາງຍາມກາງຄືນເລີຍ. ຕອນນີ້ເຮົາສອງຄົນກໍບໍ່ຮູ້ວ່າຊິເດີນທາງຖືກ ຫຼືວ່າຊິເດີນທາງຜິດ ກໍຍັງບໍ່ຮູ້ທຸກຄົນ ເພາະວ່າ ກາງຄືນນີ້ບໍ່ຄ່ອຍໄດ້ເຫັນເສັ້ນທາງປານໃດເນາະ ແມ່ນບໍ່? ແມ່ນ ບໍ່ໄດ້ຈື່ ບໍ່ໄດ້ຈື່ເສັ້ນທາງແລ້ວທຸກຄົນເນາະ ເພາະວ່າກາງຄືນນີ້ ເພາະວ່າເສັ້ນທາງເຮົາກໍບໍ່ແມ່ນແບບເສັ້ນທາງກວ້າງໆໃດ ກໍຄືເສັ້ນທາງແບບເຮົາເດີນໄປຊື່ໆຫັ້ນນະ ເຮົາບໍ່ໄດ້ທາງອີ່ຫຍັງເນາະ. ສົ້ງເສື້ອກໍປຽກໝົດດຽວນີ້ໄດ໋ທຸກຄົນເອີຍ. ແມ່ນບໍ່ທາງນີ້ນະ? ບໍ່ຄືເຮົາເດີນທາງກາງເວັນ. ແມ່ນຢູ່ບໍ່ຕົ້ນໄມ້ນີ້? ນີ້ໄດ໋ທຸກຄົນ ເດີນທາງກະບໍ່ຮູ້ຖືກບໍ່ຮູ້ຜິດແລ້ວດຽວນີ້ ເດີນທາງໄປເລື້ອຍ. ອໍ ໂທ້ ປ່ານີ້ກໍກວ້າງເຕີບໄດ໋. ນີ້ ບ່າວຄິດ ຕອນນີ້ຝົນໜ້າຈະເຊົາຕົກຢູ່ທຸກຄົນ ແຕ່ວ່າສົ້ງເສື້ອເຮົາປຽກເນາະ ແລ້ວກໍບໍ່ຮູ້ວ່າຖ້າຮອດຍາມເດິກ ຢ້ານວ່າມັນຕົກອີກ ກໍເລີຍເຮົາຕ້ອງອອກໄປຕອນນີ້ທຸກຄົນ. ຖ້າເດິກແລ້ວມັນຍາກທຸກຄົນ ເມື່ອເຮົານອນແລ້ວຝົນຕົກນີ້ມັນຍາກອີ່ຫຼີ. ດັ່ງນັ້ນເຮົາຕ້ອງອອກໄປຕອນທີ່ເຮົາຍັງບໍ່ໄດ້ນອນ. ມັນໜ້າຈະແມ່ນຢູ່ທາງນີ້. ເກມແລ້ວເຮົາສອງຄົນ. ອາຢາ. ອອກໄປນີ້ກໍຈະເປັນພູຫົວໂລ້ນເລີຍທຸກຄົນ ນີ້. ໜາວເລີຍອອກດຽວນີ້ນະ. ອໍ ໂທ້ ນີ້ ຖືວ່າໄດ້ເຫັນແສງເດືອນຢູ່ທຸກຄົນເນາະ ແສງເດືອນ ຫຼືວ່າດາວ ນີ້ ດວງເດືອນດວງດາວ. ຖືວ່າເຮົາສອງຄົນກໍເດີນຖືກທາງຢູ່ທຸກຄົນເນາະ ນີ້. ຮະ ໄປ ຕອນນີ້ເຮົາສອງຄົນກໍຕ້ອງໄດ້ເດີນທາງລົງຄ່ອຍໄດ໋ທຸກຄົນ ເພາະວ່າເມື່ອກີ້ນີ້ ຫຼືວ່າ ມື້ເຊົ້ານີ້ເຮົາເດີນທາງຢູ່ເທິງຫົວພູແລ້ວທຸກຄົນ ຮອດຫົວພູແລ້ວ ແຕ່ວ່າຕອນນີ້ຕ້ອງໄປຫາຖ້ຳທີ່ເຮົານອນມື້ຄືນນີ້ ເພາະວ່າຖ້ຳນັ້ນມັນຢູ່ໜ້າຜາທຸກຄົນ ມັນຕ້ອງໄດ້ລົງຄ່ອຍເນາະ. ໂອ້ ເດີນທາງຍາມກາງຄືນແບບນີ້ເລີຍທຸກຄົນ ລົງເຫວນີ້ ແຕ່ວ່າໃກ້ຊິຮອດຖ້ຳແລ້ວທຸກຄົນເນາະ ໃກ້ຊິຮອດຖ້ຳທີ່ເຮົານອນເມື່ອຄືນນີ້ແຫຼະ. ນີ້ ອັນນີ້ກໍຄືສະຖານທີ່ທີ່ເຮົາພັກແລ້ວນີ້ ຮອດແລ້ວ ໄປ. ໂອ້ ເມື່ອຍເລີຍເນາະ ບ່າວຄິດເນາະ. ບໍ່ເປັນຫຍັງເນາະ ຄືປະສົບການຂອງຊີວິດ ນັກຜະຈົນໄພ ນັກເດີນທາງກໍຕ້ອງເປັນແບບນີ້ແຫຼະ ໄດ້ເຈີອຸປະສັກຫຼາຍຢ່າງ. ເຂົ້າໄປໃນຖ້ຳຂອງເຮົາເລີຍນະ ນີ້ ອຶຍາ ໂອ້ ມີແຕ່ສະຖານທີ່ແຫ່ງນີ້ແຫຼະທີ່ສາມາດບັງຝົນບັງແດດໄດ້ທຸກຄົນ. ຖືວ່າສະຖານທີ່ແຫ່ງນີ້ກະຄັກຫຼາຍ. ນີ້ສະຖານທີ່ເຮົານະ. ເອົາ ຕອນນີ້ກໍຖືວ່າຮອດແລ້ວ. ເອົາ ພີ່ນ້ອງ ຕອນນີ້ເຮົາກໍມາຮອດຢູ່ທີ່ຖ້ຳຂອງເຮົານອນເມື່ອຄືນນີ້ເປັນທີ່ລຽບຮ້ອຍທຸກຄົນ. ຖືວ່າເດີນທາງກໍປອດໄພດີເນາະ ແລ້ວກໍເຮົາຈະມາພັກຜ່ອນ ມານອນຢູ່ນີ້ ແລ້ວກະມື້ອື່ນກະບໍ່ຮູ້ວ່າຊິເຮັດຫຍັງຕໍ່ ກໍຝາກທຸກຄົນຕິດຕາມມື້ອື່ນເນາະ. ຕອນນີ້ກະຈະນອນພັກຜ່ອນກ່ອນທຸກຄົນ ນອນຢູ່ໃນຖ້ຳນີ້ ເພາະວ່າຝົນຕົກເນາະ ວ່າຊິນອນຢູ່ທີ່ພັກທີ່ເຮົາເຮັດມື້ກີ້ນີ້ ແຕ່ວ່າຝົນຕົກ ແລ້ວເຮົາກໍເລີຍຕ້ອງອອກເດີນທາງ ອອກເດີນທາງຍາມກາງຄືນເລີຍທຸກຄົນ ອອກຈາກປ່າແຫ່ງນັ້ນ ແລ້ວກະຕອນນີ້ກະເຂົ້າມາຮອດໜ້າຜາ ຫຼືວ່າໜ້າຖ້ຳ ຢູ່ໃນເຮົານອນມື້ຄືນນີ້ແຫຼະ ເຮົາຈະພັກຜ່ອນຢູ່ນີ້ທຸກຄົນ. ໂອເຄ ຝາກທຸກຄົນຕິດຕາມມື້ອື່ນເນາະ ຕອນນີ້ກະພັກຜ່ອນກ່ອນ ບໍ່ໄຫວ. ອະລຸນສະຫວາດຍາມເຊົ້າທຸກຄົນ ສະບາຍດີຍາມເຊົ້າເນາະ. ເອົາ ຖືວ່າເມື່ອຄືນນີ້ກໍນອນຫຼັບສະບາຍອີ່ຫຼີທຸກຄົນເນາະ. ມື້ນີ້ກໍຈະເຮັດອາຫານທຸກຄົນເນາະ ເຮັດອາຫານຢູ່ນີ້ ເພາະວ່າເຂົ້າເຮົາມື້ວານນີ້ຍັງທຸກຄົນ ດັ່ງນັ້ນເຮົາກໍບໍ່ຕ້ອງເອົານ້ຳເຮັດເຂົ້າ ຫຼືວ່າເອົານ້ຳຫຸງເຂົ້າ ກໍບໍ່ຕ້ອງເອົາທຸກຄົນ. ເຮົາກໍຈະກິນເຂົ້າມື້ວານນີ້ ແລ້ວກໍມີແຕ່ເຮັດອາຫານເນາະ. ກໍເຮັດອາຫານແລ້ວ ກໍບໍ່ຮູ້ວ່າຊິເຮັດຫຍັງຕໍ່ ກໍຝາກພີ່ນ້ອງຕິດຕາມໄປນຳກັນເນາະ. ຖ້າວ່າເຮົາຈະເຮັດຫຍັງ ແລ້ວເຮົາຈະອັບເດດໃຫ້ທຸກຄົນຮັບຊົມອີກເທື່ອໜຶ່ງເນາະ. ໂອ້ ມື້ຄືນນີ້ບັນຍາກາດດີແຮງທຸກຄົນ. ນີ້ກໍຄືບັນຍາກາດຍາມເຊົ້ານີ້ ໂອ້ ສຽງທຳມະຊາດນີ້ ນົກຮ້ອງ ຖືວ່າມ່ວນຂະໜາດເລີຍທຸກຄົນ ນອນປ່າເນາະ. ນີ້ບັນຍາກາດຢູ່ຖ້ຳຂອງເຮົາທຸກຄົນນີ້. ໂອ້ໂຫ ນີ້ຄືບັນຍາກາດຕອນເຊົ້າເລີຍທຸກຄົນ. ເອົາ ໂອເຄ ເຮົາຈະດັງໄຟໄປເຮັດກິນກ່ອນ. ໄຂ່ໄກ່ກໍແຕກເນາະ ແຕກແລ້ວຕອນນີ້. ແຕກເລີຍ. ເຮັດກິນແບບ ມາໃກ້ໆ. ເຮີ້ຍ ຕະເກາະຕະບາຍ ຫຼາຍກະເຍາະເອີຍ. ໝາກພິກບໍ່ໄດ້ໃສ່ບໍ່? ໃສ່ຄືກັນ. ໂອ້ ຢູ່ໃສອັນນ່າ? ຫອມແດງເຈົ້າ. ໂອ້ ນີ້ແຫຼະອາຫານເນາະທຸກຄົນ. ໂອ້ ໄຂ່ໄກ່ໜຶ່ງໜ່ວຍກໍແຕກແລ້ວ. ໂອ້ ແຕ່ວ່າຂຶ້ນຮອບນີ້ກະບໍ່ມີອາຫານທຸກຄົນເນາະ ເພາະວ່າຝົນຕົກກໍເລີຍຫາອາຫານບໍ່ທັນ. ແລ້ວກະມັນບໍ່ຢາກມີແດ່ເນາະ ຝົນຕົກກະ ເພາະວ່າຝົນບໍ່ຕົກນີ້ກະໄດ້ຢູ່. ມາ ແນວນີ້ເລີຍແຫຼະ. ເຕີມນ້ຳມັນນີ້. ໂອ້ ບໍ່ມີອາຫານໄດ້ມື້ນີ້. ຖິ້ມເລີຍ ເອົາ ໝົດເລີຍແຈ່ວເຈົ້າ. ຖິ້ມເລີຍ. ຖິ້ມເລີຍ. ແລ້ວໝາກພິກ ໝາກພິກເອົາໝົດເລີຍ ໝາກພິກ ຈົ່ງໄວ້ເຮັດຫຍັງ? ນີ້ ໃຫ້ໝົດເລີຍ ໃຫ້ຢຳ ນີ້. ອັນນີ້ກໍເປັນອາຫານແບບໂຫດໆໄດ໋. ໂອ້ຍ ໂອ້ຍ ມາພີ່ນ້ອງ ກິນເຂົ້ານຳກັນເນາະ. ເອີຍ ແລະອາຫານມື້ນີ້ ອາຫານມື້ນີ້ກໍຖືວ່າເປັນອາຫານແບບທຳມະຊາດ ທຳມະຊາດ ທຸກຄົນຢູ່ ກິນເຂົ້າຢູ່ໃນຖ້ຳໄດ໋ເຮົາມື້ນີ້ນະ. ໂອ້ ບ່ວງເຈົ້າຢູ່ພຸ້ນໄດ໋ ບ່ວງເຈົ້າ ນີ້ນະ ຢູ່ພຸ້ນ ເຫັນບໍ່? ຕອນເອົາໄວ້ເກືອແປ້ງນົວ. ນີ້ພີ່ນ້ອງ ມາເດີ ກິນເຂົ້າກ່ອນພີ່ນ້ອງ. ຕອນນີ້ອາຫານກໍສຸກໝົດເປັນທີ່ຮຽບຮ້ອຍທຸກຄົນ. ຫຼັງຈາກກິນເຂົ້າແລ້ວ ບໍ່ຮູ້ວ່າຊິເຮັດຫຍັງຕໍ່ ຫຼືວ່າຊິກັບບ້ານບໍ່ ຫຼືວ່າຊິຢູ່ຕໍ່ ກໍຕິດຕາມເບິ່ງຈັກໜ້ອຍເນາະ. ເອົາ ໂອເຄ ກິນເຂົ້າກ່ອນ. ໂອເຄພີ່ນ້ອງ ຕອນນີ້ເຮົາກໍກິນເຂົ້າອີ່ມເປັນທີ່ຮຽບຮ້ອຍທຸກຄົນເອີຍ. ແລ້ວກະແຜນການດຽວນີ້ກໍວ່າຊິກັບບ້ານໄດ໋ ເພາະວ່າອາຫານເຮົາໝົດແລ້ວເນາະ ບໍ່ມີອາຫານ ແລ້ວກະຖ້າຢູ່ຕໍ່ກໍບໍ່ມີນ້ຳອີກ ມັນຕ້ອງໄດ້ຍ້າຍສະຖານທີ່ອີກ ກໍເລີຍເມື່ອຍທຸກຄົນ. ດັ່ງນັ້ນເຮົາກໍເລືອກຊິກັບບ້ານເລີຍເນາະ. ແລ້ວກໍສຳລັບ EP ນີ້ກໍຕ້ອງຂອບອົກຂອບໃຈຫຼາຍໆ ພີ່ນ້ອງທຸກຄົນທີ່ເຂົ້າມາຮັບຊົມໃຫ້ກຳລັງໃຈເນາະ ຊ່ອງນ້ອຍໆຂອງເບົາຄຸຍເນາະ. ຝາກທຸກຄົນສະໜັບສະໜູນໃຫ້ມີກຳລັງໃຈເຮັດຄລິບຕໍ່ໄປເນາະ. ເອົາ ຂໍໃຫ້ພີ່ນ້ອງຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍໝົດສູ່ຜູ້ຄົນທີ່ເຂົ້າມາຮັບຊົມໃຫ້ກຳລັງໃຈເນາະ. ສຳລັບ EP ນີ້ ເບົາຄຸຍຂໍຈົບໄວ້ພຽງເທົ່ານີ້. ບາຍບາຍ ເຈີກັນ EP ຕໍ່ໄປ.